ສ້າງສາວັດວາພະພຸດທະສາສະໜາ ໄວ້ເປັນທີ່ຈະລຶກເນາະ ໃຫ້ແກ່ຂອງຕົນຍາດໂຍມ ໃຫ້ແກ່ຊາວພຸດເຮົາທັງຫຼາຍເນາະ ແລະ ຕໍ່ໄປເພິ່ນກໍຊິໄດ້ໄປສ້າງໄປສາຄອບຄົວເຮືອນຊານໃນບາດນີ້ເນາະ ເປັນເຖົ້າແກ່ ເປັນເຮຍ ເປັນເຮຍໄປໄດ້ເດີ. ອັນນີ້ມັນເປັນຂອງທຳມະຊາດຂອງຄົນເນາະ ບວດກໍຕ້ອງມີສິກ ສິກກໍຕ້ອງມີບວດ ເອົາຜົວເອົາເມຍກໍຕ້ອງມີຮັກມີປາເນາະ. ຄັນຊັ້ນ ຄັນບໍ່ບວດບໍ່ສິກຈັກເທື່ອນີ້ ກໍບໍ່ມີສິກບໍ່ມີຈານແລ້ວເນາະ. ຍົກຕົວຢ່າງກໍຄືນີ້ເດ້ ເຫັນບໍ່ ອາຈານໝໍພອນເນາະ ອາຈານວັດ ຜ່ານມາລາວກໍຢູ່ໃນຜ້າກະສາວະພັດເນາະ ກໍຈັ່ງໄດ້ເປັນຈານຫັ້ນເດ້ເນາະ. ຈາກນີ້ໄປເພິ່ນກໍລາເພດພົມມະຈັນ ໄປສູ່ເພດຄະລືຫັດ ເດ້ ເວົ້າກັບອາຈານ ສິກອອກໄປ. ຄັນເປັນຄູບາບໍ່ໄດ້ຫົດຈັກເທື່ອ ກໍສິກອອກໄປ ກໍເອີ້ນວ່າທິດ ເດ້ເນາະ. ຄັນບັນພະຊາເປັນສາມະເນນ ສິກອອກໄປ ກໍເອີ້ນວ່າຊຽງນ້ອຍສາກກະເບືອເດີ. ຄັນພາສາບາລີເພິ່ນວ່າຈັ່ງ ບັນດິຕາ ນະ ທິດ ເປັນທິດເດ້ ເພິ່ນວ່າຈັ່ງໃດ ແມ່ນບໍ່? ເປັນອາຈານ ເພິ່ນວ່າອາຈາລິຍະ ແມ່ນບໍ່? ແມ່ນບໍ່? ນີ້ ປະມານນັ້ນເນາະ. ອັນນີ້ມັນຈະເປັນຂອງທຳມະຊາດ ມັນຄູ່ກັນມາຢູ່ແລ້ວ. ບວດມາຫຼາຍຟ້າຫຼາຍປີ 10 ພັນສາ 20 ພັນສາ ກໍຢາກອອກໄປສູ່ໂລກພາຍນອກແດ່ເນາະ. ຄັນຫາກວ່າຈິດບໍ່ຂາດ ທາດບໍ່ເສຍ ກໍຍັງມີບຸນວາສະໜາຊາຕາ ຍັງກ່ຽວຍັງພັນກັບວັດວາສາສະໜາ ບຸນບວດຍັງມີຢູ່ ກໍຫາກຊິກ່ຽວຂ້ອງຕ້ອງໄດ້ຄືນມາດອກ ເຫັນບໍ່? ເພິ່ນກໍບວດຫຼາຍຜູ້ຫຼາຍຄົນເດ້ ທີ່ອອກໄປເນາະ. ປະມານນັ້ນດອກເນາະ. ກໍເຫຼືອແຕ່ສີໄມ້ລາຍມືເພິ່ນ ຫົວຈິດປັນຍາເພິ່ນ ລະລຶກໄວ້ໃຫ້ອອກຕົນຍາດໂຍມ ເປັນທີ່ລະລຶກຂອງອອກຕົນຍາດໂຍມເນາະ. ຊາວບ້ານນາດົນຂອງເຮົາ ເວົ້າສະເພາະວ່າຢູ່ໃນຄະນະສົງນີ້ກໍໄດ້ ຫຼັງຈາກນັ້ນແລ້ວ ກໍຄວາມອົດຄວາມທົນເພິ່ນມາຕັ້ງ 20 ກວ່າປີເນາະ. ອົດບໍ່ແມ່ນທຳມະດາເດ້ ແມ່ອອກເດີ. ທານະປາລະມີ ທານະອຸປະປາລະມີ ກໍຍັງບໍ່ແມ່ນໃດ ເຫັນບໍ່? ທານະປະລະມັດຖະປາລະມີຜູ້ໃດ ແມ່ນທຳມະດາເດີ ຄວາມອົດຫັ້ນໃດ. ເວົ້າແຮງໆອີກຕິ ຢ່າໄດ້ໃຈສະເໝີອີກ. ໂອ້.